ຕົວເນາະ ນັດຕັ້ງແຕ່ບັກດົນໆ ຫາກໍມາຮອດ. ຄືເອື້ອຍຫາກໍມາແຕ່ທຸລະບໍ່ມື້ນີ້ນະ? ແມ່ນ ໄປຫາໝໍ ບໍ່ສະບາຍ ໄຂ້. ເປັນໄຂ້ ເປັນໄຂ້ດົນແລ້ວບໍ່? ປະມານໄດ້ອາທິດກວ່ານີ້ແຫຼະ. ຕ້ອງໄດ້ໄປໂຮງໝໍບໍ່ ຫຼືວ່າແບບໄປກວດ? ແບບໄປກວດແລ້ວກໍຊື້ເອົາ ເພິ່ນຈະວາງຢາໃຫ້ນະ. ເພິ່ນເວົ້າວ່າເປັນໄຂ້ໄປເລີຍ. ເປັນໄຂ້ຫວັດທຳມະດາ. ເປັນໄຂ້ຫວັດເນາະ. ກ່ອນອື່ນເຮົາກໍຈະຖາມຊື່ທາງເອື້ອຍເພິ່ນ. ເອື້ອຍມີຊື່ວ່າແນວໃດ? ຊື່ວ່າ ຊື່ຕານ. ຊື່ເອື້ອຍຕານ. ໂດຍ ມີອາຍຸຈັກປີແລ້ວເອື້ອຍ? 48. ອາຍຸ 48 ປີ. ແມ່ນ. ໂດຍ ຄືປັດຈຸບັນນີ້ນະ ຄືວ່າໂສດບໍ່? ແມ່ນ ໂສດ. ໂສດ ອອກມາເປີດໃຈ. ແຕ່ກ່ອນກໍເຄີຍແຕ່ງງານບໍ່? ເຄີຍ ເປັນແມ່ຮ້າງນະ. ເປັນແມ່ຮ້າງ. ປັດຈຸບັນນີ້ກໍຄືໂສດເນາະ ລູກສອງຄົນ. ແມ່ນ. ປະມານໄດ້ 7 ປີແລ້ວ. ເປັນໂສດມາໄດ້ 7 ປີແລ້ວ. ແຕ່ບັດນີ້ກໍຢາກອອກມາເປີດໃຈ ຢາກສະຫຼະໂສດອີກ ຖ້າວ່າໄດ້ຄົນຮັກຄົນມັກເນາະ. ຄືລູກເອື້ອຍນີ້ໃຫຍ່ແລ້ວບໍ່? ໃຫຍ່ແລ້ວ ຜູ້ໜຶ່ງກະ 20 ປາຍປີແລ້ວ ຜູ້ນ້ອຍກະ 7-8 ປີແລ້ວ. ປ້າ ເຮົາຄິດວ່າລູກເຈົ້າຍັງນ້ອຍຢູ່ໃດ໋. ບໍ່ ໃຫຍ່ເປັນສາວແລ້ວ. ໃຫຍ່ເປັນສາວແລ້ວ. ບັດແມ່ເພິ່ນຍັງບໍ່ທັນເຖົ້າເນາະ ເວົ້າແທ້ເດ້ນີ້ນະ. ຢາກໄດ້ລູກເຂີຍແລ້ວເນາະ. ແຕ່ວ່າລູກສາວນີ້ນະ ເພິ່ນໄປເຮັດງານບໍ່ ຫຼືວ່າຢູ່ໃນເຮືອນ? ໄປໆມາໆຫັ້ນນະ ຢູ່ກຸງເທບສ່ວນຫຼາຍກໍໄດ້. ແຕ່ເອື້ອຍນະຢູ່ຄົນດຽວບໍ່ ຢູ່ໃນເຮືອນ? ກັບລູກສາວຫຼ້າສອງຄົນ. ຢູ່ກັບລູກສາວຫຼ້າ. ແມ່ນ. ແຕ່ເອື້ອຍອອກມາເປີດໃຈ ບັດນີ້ນັ້ນນະ ມັກຜູ້ບ່າວອາຍຸປະມານຈັກປີເອື້ອຍ? ກໍແລ້ວແຕ່ຫັ້ນນະ. ແລ້ວແຕ່ ບໍ່ໄດ້ຕິອາຍຸຫັ້ນນະ ມີແຕ່ວ່າເຂົາດູແລລູກເຮົາໄດ້ ດູແລເຮົາໄດ້ຈັ່ງຊີ້. ເວົ້າງ່າຍໆກໍຄືເພິ່ນຮັບເຮົາໄດ້ເນາະ. ແມ່ນ. ຮັບລູກ ຫຼືວ່າຮັບແມ່ເນາະ. ແມ່ນ. ຫຼືວ່າຮັກແມ່ກໍຮັກລູກນຳ. ແມ່ນ. ໂດຍ ກະຢ້ານວ່າທາງເອື້ອຍແບບວ່າຕຳໜິອາຍຸເພິ່ນຫັ້ນນະ. ບໍ່ ເອື້ອຍບໍ່ໄດ້ຄ່ອຍສຳຄັນປານໃດເລື່ອງອາຍຸນະ. ຂໍພຽງແຕ່ວ່າ ເຂົ້າມາແລ້ວດີຫັ້ນນະ ແບບຊິນິໄສດີ ແບບ ຖ້າວ່າພໍ່ຮ້າງພໍ່ໝ້າຍເຂົ້າມາໂອ້ລົມທາງເອື້ອຍ ຫຼືວ່າສົນໃຈທາງເອື້ອຍນີ້ນັ້ນ ກະຮັບເພິ່ນບໍ່? ກະຮັບ ເຮົາກໍເປັນແມ່ຮ້າງແມ່ໝ້າຍຫັ້ນນະ ຊິເປັນຫຍັງ. ກະຮັບເນາະ ອາຍຸ 60 ຫຼືວ່າ 50 ລົງມາກໍຮັບໄດ້ເນາະ. ໄດ້. ກໍຖືວ່າແບບວ່າເຈົ້າກໍໄມ່ໄດ້ຈຳກັດອາຍຸເນາະ. ບໍ່ ຂໍພຽງແຕ່ວ່າເຂົ້າໃຈ ຫຼືວ່າແບບໄປມາຫາສູ່ກັນໄດ້ເນາະ. ໄດ້. ໂດຍ ກໍຂໍອະນຸຍາດຖາມເນາະ ທາງພໍ່ແມ່ເອື້ອຍນີ້ກໍຍັງໝົດບໍ່? ອັນພໍ່ເສຍ ຍັງແຕ່ແມ່. ຍັງເຫຼືອແຕ່ແມ່. ຖ້າຫາກວ່າເພິ່ນແບບສົນໃຈທາງເອື້ອຍເນາະ ແລ້ວເພິ່ນຈະເອົາເຈົ້າໄປຝັ່ງນັ້ນ ກໍຄືພ້ອມໄປບໍ່? ໄປກໍໄປຢູ່ຕະຫຼອດຢູ່ ໄປກໍໄປຊື້ເຄື່ອງ ໄປກໍໄປກັບ ເອົາລົດໄປ ແລ້ວກໍກັບມາ. ຄືເຈົ້າເປີດຮ້ານຂາຍເຄື່ອງ? ນ້ອງສາວ. ໄປຊື້ເຄື່ອງຢູ່ມຸກ? ແມ່ນ ມາຂາຍ. ຫາກໄປຕະຫຼອດບໍ່? ແມ່ນ ໄປ. ເດືອນໜຶ່ງແລ້ວຈັ່ງໄປບໍ່ ຫຼືວ່າໄປ? ບໍ່ ບາງທີກໍອາທິດໜຶ່ງ ບາງທີກໍ 2 ອາທິດ. ຖ້າເຄື່ອງເບິດເນາະ. ແມ່ນ. ຊື້ເຄື່ອງມາສະຕັອກ ເວົ້າງ່າຍໆກະ ແບບຢູ່ພຸ້ນມັນຊິຖືກກວ່າຫັ້ນນະ ມັນກໍຊິຂອງແບບຂອງໄທເນາະ ມັນໃຊ້ກໍຊິດີແດ່ຫັ້ນນະ. ແມ່ນ ກໍຄືທາງເຮົາເພິ່ນຄືຮູ້ເນາະ ເຄື່ອງຂອງກໍແພງແດ່. ຊື້ຢູ່ພຸ້ນບໍ່ໄຄແນ່ ມັນກໍຄຸ້ມ. 1,000 ກໍໄດ້ບັກຫຼາຍໜຶ່ງ. ກໍໄດ້ ກໍຫຼາຍຢ່າງຢູ່ເນາະ. ຄັນຖ້າວ່າເພິ່ນສົນໃຈໃນຄລິບນີ້ນີ້ ເພິ່ນຢາກມາຫາ ຫຼືວ່າຢາກມາຫຼິ້ນຢູ່ທາງບ້ານນີ້ ກໍເອື້ອຍກໍພ້ອມໃຫ້ມາບໍ່? ມາໂລດ ກໍນັດມາທາງເຈົ້າກໍໄດ້. ເຈົ້າ ແລ້ວແຕ່ເຈົ້າເຄຍມາຫັ້ນນີ້ຫັ້ນນະ ກໍມາຫາເອື້ອຍກໍໄດ້ຕະຫຼອດ. ກໍຫຼາຍຄົນ ໄປໃສຫັ້ນນະ. ກໍຫຼາຍຄົນເນາະ ອັນທີ່ວ່າແຊັດມາເຫັນທາງເຈົ້າອອກມາເປີດໃຈຫັ້ນນະ ກໍທາງເອື້ອຍເຄີຍເປີດໃຈແລ້ວແມ່ນບໍ່? ເທື່ອໜຶ່ງນີ້ແຫຼະ. ຂະເຈົ້າຖາມວ່າຄົນນີ້ນັ້ນນະໂສດບໍ່ຫັ້ນນະ ແຕ່ຖາມວ່າຊ່ອງທາງຕິດຕໍ່ຫັ້ນນະ ແຕ່ເຮົາກໍມີໄດ້ເນາະ ເພາະວ່າເຮົາຍັງໄມ່ໄດ້ເຄີຍມາຖ່າຍຄລິບເຈົ້າ. ແມ່ນ ເຫັນແຕ່ທາງເອື້ອຍຕິດຕໍ່ເຮີຫັ້ນນະ ແຕ່ມື້ນັ້ນນະເຈົ້າໄປເວະ ແລ້ວກໍໄປວຽກໄປສະຫວັນ ເພາະວ່າລົດເຂົາຕຳກັນເດ້. ເລີຍໄປຊ່ອຍເຂົາ ເຂົາເຈົ້າເອົາເຄຍອອກລົດ ຄົນກັບລົດເຂົາກໍອອກມື້ນັ້ນ. ແລະເຫັນແຕ່ວ່າມີຊ່ອງທາງຄົນນີ້ບໍ່ຫັ້ນນະ ແຕ່ບອກວ່າຍັງໄມ່ໄດ້ໄປຖ່າຍເພິ່ນ ເຫັນແຕ່ໝູ່ຫັ້ນນະ ກໍບາງຄົນກໍເພິ່ນກໍເຫັນກ່ອນຫັ້ນນະ ແຕ່ທາງເຮົານີ້ຍັງບໍ່ທັນຮູ້ວ່າທາງເອື້ອຍອອກມາເປີດໃຈ ເວົ້າງ່າຍໆ ກໍມີແຕ່ວ່າມາຖ່າຍລຸ້ນນີ້ເນາະ ຄົນທີ່ວ່າສົນໃຈເອື້ອຍແລ້ວ ກໍທັກມາທາງ ທາງເຈົ້າກໍໄດ້. ແມ່ນ ທາງຊ່ອງເຮົາກໍໄດ້ ຫຼືວ່າຊ່ອງທາງກໍຄືທາງລາຍເນາະ ເຮົາຈະໄດ້ ບໍ່ມີທາງເຈົ້າໂລດ. ທາງລາຍ ເອື້ອຍໄມ່ໄດ້ຫຼິ້ນລາຍບໍ່? ມີແຕ່ເຟສແຕ່ຫຍັງ ທາງເຈົ້າກໍໄດ້ ເອື້ອຍເພາະວ່າຢູ່ເຮືອນຕະຫຼອດ ບໍ່ໄດ້ໄປໃສ. ມີແຕ່ວ່າຍົກເວັ້ນທີ່ວ່າຄາເວະຫຼືທຸລະເນາະ. ແມ່ນ. ຄັນທັກມາກໍທັກມາ ແລ້ວກໍທາງເຮົາກໍຈະໄດ້ມາຫາ ຕິດຕໍ່ມາກໍໄດ້. ແຕ່ທາງເອື້ອຍມີສະດວກຕັ້ງຫຼາຍບໍ່ ຫຼືວ່າເປັນອັນລະ? ມັນບໍ່ໄດ້ອັນນັ້ນນະ ແບບຫຍັງ. ຖ້າວ່າຜູ້ບ່າວຕ່າງປະເທດສົນໃຈທາງເຈົ້ານີ້ ເພາະວ່າເພິ່ນຫຼິ້ນຫຼາຍໃດ໋. ເພິ່ນມັກແຊັດທາງຫຼາຍ. ແມ່ນ. ເອື້ອຍບໍ່ໄດ້ຕັ້ງຫັ້ນນະ ບໍ່ໄດ້ໄປຕັ້ງໄວ້ນະ ເພາະບໍ່ໄດ້ເຄີຍມີແບບທາງຫຼອກທາງລາຍ ກໍເລີຍບໍ່ໄດ້ຕັ້ງ. ແມ່ນ ເພາະວ່າເຈົ້າອອກມາເປີດໃຈແລ້ວເນາະ. ຖ້າຫາກວ່າມີໜຸ່ມເມກາບໍ່ ຫຼືວ່າຄົນໄທ ມີແມ່ນແຕ່ວ່າໜຸ່ມເມກາເນາະ ໜຸ່ມເມືອງນອກຫັ້ນນະ ເພິ່ນຈະໄດ້ຫຼິ້ນຫຼາຍ ຫຼືວ່າເພິ່ນຖະໜັດທາງແຊັດທາງຫຼາຍຫັ້ນນະ ເວົ້າງ່າຍໆ ກໍຄືທາງ ດຽວນັ້ນກໍໄດ້ ບໍ່ໄດ້ ເອື້ອຍຊິໄປຕັ້ງໄວ້ກໍໄດ້. ແມ່ນ ຄັນທາງເຟສນີ້ນະ ໄດ້ບໍ່ ຄົນຫຼິ້ນກໍໄດ້ຢູ່ ແຕ່ວ່າເຂົາເຈົ້າມີຖະໜັດຫັ້ນນະ ກໍຄືທາງເຮົາເນາະ. ທາງລາຍເນາະ. ແມ່ນ ຄືທາງເຮົາ ຄືທາງລາວກໍຫຼິ້ນຫຼາຍຄືກັນ ແຕ່ວ່າເຮົາມີຖະໜັດແຊັດເນາະ ເຮົາມີແຕ່ວ່າແຊັດທາງແອັບ ທາງເຟສຫຼາຍກວ່າ. ບາດແລ້ວເພິ່ນໄປຕັ້ງໄວ້ກໍດີ. ຊິຕັ້ງໄວ້ດອກ. ເຂົາເຈົ້າມັກໂທທາງລາຍຫັ້ນນະ ສ່ວນຫຼາຍກໍຄືຜູ້ບ່າວທາງເມືອງນອກຫັ້ນແຫຼະເນາະ. ຄັນສົນໃຈກໍທັກມາເດີພໍ່ແມ່ພີ່ນ້ອງ ທາງສະໜຸກຈະແປະລາຍໄວ້ຢູ່ໃນໜ້າຊ່ອງ. ແມ່ນ. ເນາະ ກໍທັກມາໂອ້ລົມທາງເຟສກ່ອນກໍໄດ້ເນາະ. ໂດຍ. ທາງເຟສກໍເອື້ອຍເພິ່ນກໍໄດ້ຫຼິ້ນ ທາງແອັບກໍຫຼິ້ນບໍ່? ແມ່ນ. ແຕ່ສ່ວນຫຼາຍໂທທາງເບີເນາະ ຈັ່ງຕິດໄວ. ຄືບາງຄົນເພິ່ນຫາເຟສກໍຍາກເດ້ ບາດນີ້ນະ. ທາງເບີເນາະ ຝາກເບີໄວ້ກໍໄດ້. ຜູ້ບ່າວຢາກເຂົ້າມາໂອ້ມາລົມທາງເອື້ອຍນີ້ ຢາກເຂົ້າມາຈີບນີ້ ທາງລາວ ຫຼືວ່າທາງໄທນີ້ກໍໄດ້ແມ່ນບໍ່? ແລ້ວແຕ່ ໄດ້ເບິດນະ ບໍ່ໄດ້ອັນນັ້ນ ບໍ່ໄດ້ປິດກັ້ນນະ ແນວໃດກໍໄດ້ ລົມກັນໄປຊີ້. ລົມກັນໄປເນາະ. ແມ່ນ. ມັນແມ່ນກໍແມ່ນ ມັນບໍ່ແມ່ນກໍຢ່າ. ມີແມ່ນກໍເປີດໃໝ່ເນາະ ເປີດຈົນໄດ້. ຄົນເຮົາກໍຈະໄດ້ໄວຢູ່ຫັ້ນແຫຼະເນາະ ຖາມວ່າເລີະບໍ່ ກໍເລີະແດ່ຫັ້ນແຫຼະເນາະ. ກໍຢາກໄດ້ຄົນດີໆເດ້ເນາະ. ແມ່ນ ຄົນເຮົາ ແມ່ນ ຄົນເຮົາກໍຢາກໄດ້ຄົນດີ ດູແລລູກເຕົ້າເຮົາ ເຂົ້າມາດູແລຄອບຄົວເນາະ. ແມ່ນ. ຫຼືວ່າຢາກຮອດຍາມໄຮ່ຍາມນາແລ້ວ ກໍຢາກໄດ້ຄົນທີ່ມາພາເຮັດໄຮ່ເຮັດນາເນາະ. ທາງເອື້ອຍກໍໄດ້ເຮັດນາບໍ່? ເຮັດ. ເຮັດຄືກັນ. ຍ້ອນວ່າແບບວ່າໄມ່ໄດ້ເຮັດຫັ້ນນະ ມີນາຢູ່ ແຕ່ວ່າຄືເຂົາເຈົ້າເຮັດຫັ້ນນະ. ບໍ່ ເຮັດເອງ. ທຸກປີແມ່ນບໍ່? ຫັ້ນເດ ພໍດີເລີຍເນາະ ຢູ່ຮອດເດືອນ 6 ແລ້ວ ເດືອນ 5 ພາ 6 ແລ້ວ ຫາຄົນທີ່ວ່າ ໄດ້ຜົວຕິ ໄດ້ຜົວມາເຮັດນາບໍ່? ແມ່ນ ພາສ້າງພາຫາຫັ້ນນະ ເວົ້າແລ້ວກໍເປັນເສົາຫຼັກຂອງຄອບຄົວ. ແມ່ນ. ຄັນວ່າເຮົາມີແຕ່ຈ້າງຢ່າງດຽວກໍເງິນດຽວນີ້ເນາະ ກໍຄືຮູ້ແຫຼະ ທຸລະກິດ ນ້ຳມັນກໍແພງແດ່. ໂອ້ຍ ເຕີມເມື່ອວານນີ້ເດ້ ແພງ. ແພງບໍ່? 200,000 ໄດ້ເທົ່າໃດ ໄດ້ 6 ລິດ. ອັນລົດຈັກນະ ຄ່າ 38 ຂຶ້ນໄປໄດ໋. ແມ່ນ. ຄັນບໍ່ໄດ້ 38 ກໍຄືຊິ ສົມມຸດວ່າເຄີຍຖືເງິນ 30 ປາຍນີ້ ເພິ່ນກໍມີເຕີມໃຫ້ໄດ໋ ເພາະວ່າເພິ່ນບອກແລ້ວວ່າມີຄ່າ 38 ຂຶ້ນໄປ ຫຼືວ່າ 40 ຫັ້ນນະ. ອັນນີ້ກໍບັດເຮັດນາກໍຄືກັນເນາະເອື້ອຍເນາະ. ແມ່ນ. ແຕ່ລະປີກຸ້ມກິນຢູ່ບໍ່ເອື້ອຍເຮັດນາ? ກໍຢູ່ສອງຄົນກັບລູກ ສ່ວນຫຼາຍເຮັດກໍເອົາໄວ້ໃຫ້ແມ່ຫັ້ນນະ ເອື້ອຍກໍສ່ວນຫຼາຍກໍເອື້ອຍຊິເອົາເງິນແບບເອົາປຸຍອອກປຸຍ. ມີແຕ່ວ່າເຈົ້າລົງທຶນ. ແມ່ນ. ແຕ່ວ່າຄືທາງນ້ອງ ຫຼືວ່າທາງ ແມ່ນ ມີແຕ່ເຮັດນາແມ່ ເອົາໃຫ້ແມ່ ເອື້ອຍນີ້ກໍຊິປ່ອຍປຸຍຕ່າງຫາກນະ. ຢາກໄດ້ເງິນ ຖ້າຢາກໄດ້ຫຍັງ ມາຊິເອົາເງິນເອົາປຸຍ ເອື້ອຍກໍເອົາໃຫ້. ເປົາລະເທົ່າໃດບັດນີ້ນະ? ສາມສອບ ຕໍ່ສອບ ຕໍ່ສອບປຸຍ. ເພາະວ່າລາຄາເຂົ້າກັບປຸຍມັນມີຄືກັນເນາະ. ແມ່ນ. ລາຄາກໍຄົນລະລາຄາແດ່ ຄືຊ່ວງນີ້ກໍແມ່ນ 600 700 ພຸ້ນບໍ? ແປດພຸ້ນແຫຼະ 800 900 800 900 ແຫຼະ ເຫັນເຂົາເຈົ້າຊື້ໄປເຊື່ອເຂົ້ານາແຊງ ມີແຕ່ປ່ອຍເອົາແບບນີ້ເອົາເນາະ ກໍສາມເຮົາໄດ້ຄູ່ມາພາເຮັດ ຄືຢອດເອົາ ຫວ່ານເອົາເນາະ. ໂດຍ ຢ້ານວ່າແບບວ່າເຮົາຊື້ກິນຫັ້ນນະ ກຸ້ມຢູ່ເປັນເດືອນບໍ່? ສອງຄົນກັບລູກຫັ້ນນະ ສ່ວນຫຼາຍກໍບໍ່ໄດ້ຄ່ອຍເຮັດຫຍັງ ກໍກິນມີເບິດເນາະ ສອງເປົາໜຶ່ງ ສອງຄົນ ເປົາໜຶ່ງຕໍ່ເດືອນ. ຖາມວ່າ ກິນກັບແມ່ ມື້ກິນເຮືອນແມ່ ບາງທີກໍເຮືອນນ້ອງ. ສ່ວນຫຼາຍບໍ່ໄດ້ເຮັດກິນດອກໃນເຮືອນເອື້ອຍນະ ຢູ່ສອງຄົນ. ຄັນຖ້າໄດ້ຜູ້ມາຮັກ ມາຮັກກັນກັບເອື້ອຍອີກ ກໍຢ້ານບໍ່ໄດ້ຢູ່ຢູ່ເນາະ ຢ້ານເອົາຮຸບລູກໄປຢູ່ພຸ້ນ ຫຼືວ່າລູກຢູ່ນຳແມ່ເຖົ້າ ກໍໄດ້ ຢູ່ພີ້ກໍໄດ້ ຢູ່ພຸ້ນກໍໄດ້ ເພາະວ່າເອື້ອຍນັ້ນຢູ່ທາງ ຢູ່ເຮືອນເອງແມ່ນບໍ່? ແມ່ນ. ບໍ່ໄດ້ຍາກນະເອື້ອຍນະ ຂໍພຽງແຕ່ເພິ່ນພ້ອມເນາະ. ແມ່ນ. ຄັນວ່າເພິ່ນພ້ອມເອົານີ້ກໍຄືເອົາເລີຍແມ່ນບໍ່ເອື້ອຍ? ເອົາ ເອົາ ແລ້ວເຮົາກໍລົມກັນໄປເບິ່ງ ເປັນຕາເຮົາກໍເອົາ ບໍ່ເປັນຕາເຮົາກໍບໍ່ເອົາ ເນາະ. ແບບຫຼາຍຄົນກໍພ້ອມຈະໄດ້ລູກຈະໄດ້ເມຍທາງຝັ່ງລາວຫັ້ນນະ ທາງເຮົາກໍມີເຂົ້າໃຈວ່າເພິ່ນນະກໍຈະໄດ້ ຫາກວານຊືນນີ້ ອັນມື້ວານນີ້ກໍແຕ່ງກັນແລ້ວໃດ໋ ຊາວລາວກັບບ່າວອັນ USA ແບບມື້ວານນີ້ເດກໍສົມຫວັງກັນແລ້ວ ຫາກໍເຫັນກັນທິບດຽວ. ແມ່ນ. ເຈົ້າກໍດີໄດ້ຫວາ. ແມ່ນ. ຫັ້ນນີ້ພາກັນຊ່ອຍ ພາກັນຫາໃຫ້ຄົນອື່ນມີຄວາມສຸກເນາະ. ແມ່ນໆໆ ກໍເພິ່ນກໍຊິໄດ້ເນາະ ບາງຄົນກໍ ກໍບາງຄົນກໍຢາກໄດ້ອີ່ຫຼີ ບາງຄົນກໍເນາະ ເຮົາກໍບໍ່ຮູ້ ກໍຂຶ້ນຢູ່ແຕ່ວ່າເຮົາສອງຄົນລົມກັນຫັ້ນນະເອີຍ ເວົ້າງ່າຍໆກໍເນາະ. ຖາມວ່າຜູ້ສາວຫຼອກບໍ່ ກໍບໍ່ຮູ້ເນາະ ມັນກໍຂຶ້ນຢູ່ກັບຄົນສອງຄົນທີ່ວ່າເຮົາຕິດຕໍ່ໃຫ້ແລ້ວຫັ້ນນະ. ແມ່ນ. ບາງທີກໍ ຄົນເຮົານະ ມັນເຫັນກັນນະ ຖ້າມັນຊິແມ່ນ ມັນຖືກຊະຕາແລ້ວ ມັນເຫັນກັນເທື່ອດຽວ ມັນກໍຮູ້ໂລດດອກ ເນາະ. ຄົນເຮົານະ. ແມ່ນ. ຖ້າມັນຊິເປັນເນື້ອຄູ່ກັນ ຫຼືວ່າມັນຊິແມ່ນຫຼືບໍ່ແມ່ນກໍໄດ້ ເຮົາບໍ່ຕ້ອງລົມຍາວ ມັນເຫັນກັນມັນກໍແມ່ນໂລດ. ຄັນບາງຄົນກໍມີເຂົ້າໃຈທາງຜູ້ບ່າວ ຜູ້ບ່າວກໍມີເຂົ້າໃຈທາງຜູ້ສາວ ຍ້ອນສາເຫດ ຢູ່ຍາກວ່າຊັ້ນນະ. ແມ່ນ ຍ້ອນສາເຫດວ່າເພິ່ນກໍລະແວງໂຕ ໂຕກໍລະແວງເພິ່ນເນາະ ເຮົາກໍຕ້ອງຢູ່ນຳກັນນັ້ນແຫຼະ. ໝູ່ໂທມາບໍ່? ຮະ? ໝູ່ເຂົາເຈົ້າໂທມາ ໂທສັ່ງທ່ອມ. ເອີ ເຂົາເຈົ້າສັ່ງ. ກິນນຳທ່ອມຂອງເຂົາ. ເອີ ກໍຄືແບບມັນກໍເປັນເລື່ອງທຳມະດາເນາະເອີຍເນາະ ອັນນີ້ກໍແບບວ່າທຸກຄົນຫັ້ນນະ ຖາມວ່າ ຄັນວ່າສົມມຸດວ່າເພິ່ນຖາມເຂົ້າມາວ່າ ອ້າວ ຜູ້ສາວນີ້ກິນນັ້ນກິນນີ້ຫັ້ນນະ ໂອ້ຍ ກໍບອກຄວາມຈິງໄປເລີຍ ແມ່ນ ຮັບໄດ້ກໍຮັບ ຮັບບໍ່ໄດ້ແລ້ວກໍຢ່າ. ແມ່ນ ເພາະວ່າຢູ່ນຳສັງຄົມ. ແມ່ນ. ແມ່ນ ຖ້າວ່າເຮົາມີກິນສິ່ງນີ້ກໍໄປກິນສິ່ງອື່ນໃຫ້ແຮງໜັກເນາະ. ໂດຍ ກໍກິນກໍດີບໍ່ກໍມີດີ ແຕ່ວ່າເຮົາເພິ່ນ ລາງເທື່ອເຮົາອອກງານດົງງານດອງ ງານຕົງງານແຕ່ງ ເຮົາບໍ່ກິນເຮົາກໍໄປນັ່ງຫຼິ້ນ. ດຽວນີ້ນະ ງານແຕ່ງນະ ສ່ວນຫຼາຍນະ ເຂົາເຈົ້າຈະເອົາແບບນີ້ໄດ໋ ເພາະວ່າໄວລຸ້ນທາງເຮົາຫຼາຍເນາະເອີຍເນາະ. ແມ່ນ. ຄືເອື້ອຍນີ້ຂາຍເລີຍແມ່ນບໍ່? ຮະ? ຄືເອື້ອຍນີ້ຂາຍບໍ່ ຫຼືວ່າສັ່ງຕໍ່? ບໍ່ ມີແຕ່ໄປກິນນຳໝູ່ນະ ໝູ່ຊວນໄປຕົ້ມໄປຫຍັງ ແລ້ວກໍກິນນຳເຂົາ. ບໍ່ກ້າຂາຍດອກ ຢ້ານເຂົາຈັບ. ແມ່ນເນາະ ກໍກິນ ຢູ່ຄົນດຽວ ຢູ່ກັບລູກຊ້ຳ. ຄັນຢູ່ກັບຜົວໃຜແນ່ເນາະ ຈັບຜົວຕິ ພາກັນກິນນຳກັນ ເຮົາຫຼີກບໍ່ໄດ້ໃດ໋ເອີຍ ແມ່ນ ເພາະວ່າງານດອງຄູ່ມື້ນີ້ ຫຼືວ່າຂຶ້ນເຮືອນໃໝ່ເນາະ ຕາມຮ້ານກິນດື່ມກໍມີຫຼາຍດຽວນີ້ນະ ຕົ້ມເວີກໍມີ. ໂດຍ ກໍຄືປັດຈຸບັນນີ້ກໍຄືແບບວ່າເອື້ອຍນະມີແຕ່ຂາຍເຄື່ອງຢູ່ເຮືອນເນາະ. ແມ່ນ ຢູ່ກັບແມ່. ຄືຂາຍເຄື່ອງກໍສາມໄດ້ອັນເສົາຫຼັກເນາະ ອັນໃດນີ້ກໍແມ່ນ ເອື້ອຍມັກໃນໃຈທີ່ສຸດນີ້ເນາະ ມັກຄ້າຂາຍໄປເລີຍທີ່ສຸດ. ຄ້າຂາຍອີ່ຫຍັງກໍໄດ້ຫັ້ນນະ ແບບຂໍແຕ່ວ່າເປັນເງິນຫັ້ນນະ. ແບບທາງເຂົາ ເຂົາມັກແບບໃດໄປຊິ ໃຫ້ເຮົາເຮັດແບບນີ້ເດີ ເຮົາກໍເຮັດຫັ້ນນະ. ຂໍແຕ່ວ່າມີເງິນຫັ້ນນະ ເຮັດໄດ້ເບິດຫັ້ນນະ ເຮັດຫຍັງກໍໄດ້. ເຮັດຫຍັງກໍໄດ້ເນາະ. ແມ່ນ ຄົນເຮົາຄູ່ມື້ນີ້ກໍມັກເງິນຫັ້ນນະ. ແມ່ນ. ຄົນເຮົາຜິດຖຽງກັນກໍຍ້ອນເງິນ. ຢູ່ລອດພ້ອມກັນ ມີເງິນມີຄຳແລ້ວຢູ່ນຳກັນໄດ້ຫັ້ນນະ. ແມ່ນ ພ້ອມພຽງກັນຫາເນາະ. ແມ່ນ ພ້ອມພຽງກັນສ້າງ ສົມມຸດວ່າເມຍຫາ ເພິ່ນ ຜົວເພິ່ນມີຫານຳ ກໍເປັນໄປບໍ່ໄດ້ເນາະເອີຍເນາະ. ຄົນສູ້ຫານຳກັນແບບຊີ້ກໍໄດ້ ກໍມີ. ຫາຄົນທີ່ຈິງໃຈເນາະ ເຂົ້າມາລຸ້ນນີ້ເນາະ ແລ້ວກໍຫວັງດີກັບເອື້ອຍ ຮັບຄອບຄົວ ທາງຄອບຄົວໄດ້ຫັ້ນນະ. ແມ່ນ ໂດຍ ກໍຄືແບບຄົນເຮົານັ້ນ ແບບວ່າເຮົາຮັກກັນ ຫຼືວ່າພ້ອມພຽງກັນສ້າງກັນຫານີ້ກໍໂອເຄແລ້ວເຮົາວ່າເນາະ. ເພາະວ່າຜູ້ຍິງທຸກມື້ນີ້ກໍມີແຕ່ມັກແບບນັ້ນ ຄັນວ່າສ້າງແບບວ່າຜິດຖຽງກັນບໍ່ ຫຼືຕີຂ້າກັນ ກໍມີມັກເນາະ ຂ້າແຄະແທງກັນນະ. ແນວເຂົາຂ້າຊິແທງເຮົາ ເຮົາກໍບໍ່ຢາກເອົາເຂົາເລີຍເນາະ ເຂົາຊິມາຂ້າມາທຳລາຍເຮົາຫັ້ນນະ. ທາງເອື້ອຍນີ້ ທຳລາຍແບບເນາະ ແບບນີ້ກໍບໍ່ຢາກໄດ້ເຂົາປານໃດ. ຜູ້ບ່າວສູບຢາກໍມັກບໍ່? ແລ້ວແຕ່ເອົາເບິດນະ ຂໍແຕ່ວ່າດູແລເຮົາໄດ້ ດູແລຄອບຄົວເຮົາໄດ້ ເປັນຫົວໜ້າຄອບຄົວ ດູແລແບບມີເງິນໄປຊີ້ຊະ. ສູບຢາ ກິນເຫຼົ້າ ກິນເບຍ ຄືວ່າໄມ່ຈຳກັດເນາະ ກິນພໍພຽງເນາະ. ກິນເບຍກໍເປັນງອກເປັນງານກໍໃຫ້ກິນ ບໍ່ແມ່ນຊິກິນຄູ່ມື້ ມັນກໍບໍ່ຊິຢາກໄດ້. ໂດຍ ແມ່ນ ເຮົາຕ້ອງກິນພໍພຽງເນາະ. ແມ່ນ. ເຮົາຕ້ອງກິນແບບວ່າເບິ່ງໝູ່ເບິ່ງຄູ່ຫັ້ນແຫຼະ. ກໍຄືແລ້ວຢຸດຖ່າຍຄລິບນີ້ ຄືເອື້ອຍຈະໄປທາງໃດຕໍ່ບັດນີ້? ຊິໄປພຸ້ນແຫຼະ ຫາລູກຫາຫຼານພຸ້ນແຫຼະ. ລູກເຂົ້າໂຮງຮຽນບໍ່? ມື້ນີ້ວັນເສົາ. ເອີ ນັ້ນແຫຼະ ເຮົານັ້ນລົງແຕ່ມື້ເຊົ້ານີ້ ເອົ້າ ວ່າຄືເຫັນເຂົາຢູ່ລານໃນເຮືອນຫັ້ນນະ. ກໍຄືຈະໄປທຸລະເນາະ. ແມ່ນ. ຄືມາຮອດນີ້ທາງເຮົາກໍຈະເສຍສະຫຼະເວລາເອື້ອຍເນາະ. ໂດຍ ທ່ວງເວລາມາກໍຫຼາຍນາທີພໍສົມຄວນ. ໂດຍ ມີແຕ່ວ່າທ້າຍນີ້ກໍຈະຂໍໃຫ້ ເນາະ. ໂດຍ ກໍທ້າຍນີ້ກໍຂໍໃຫ້ເອື້ອຍສົມຫວັງ ສາ ແລ້ວກໍໄດ້ຄົນທີ່ຈິງໃຈ ຫຼືວ່າຮັກຈິງເຂົ້າມາຫາທາງເອື້ອຍ ເພາະວ່າທາງເຮົາກໍຈະແຈກຊ່ອງທາງຕິດຕໍ່ໃຫ້ເພິ່ນທີ່ວ່າທັກເຂົ້າມາຫາເຮົາໃນມື້ນັ້ນ ເຫັນໃນຄລິບເຈົ້າເນາະ ໂດຍ ວ່າສົນໃຈທາງເຈົ້າ ຖາມຫາຊ່ອງທາງທາງເຈົ້າຫັ້ນນະ ແຕ່ເຮົາເພິ່ນຮູ້ຈັກ ຫາກະເຫັນເອື້ອຍບອກຫັ້ນນະ ເຈົ້າເພິ່ນມີວ່າງ ມີແຕ່ວ່າຈະແປະລາຍໃຫ້ເພິ່ນຫັ້ນນະ. ສະບາຍດີເດີເອື້ອຍເດີ.